ສະບາຍດີພໍ່ແມ່ພີ່ນ້ອງ, ອັນນີ້ແມ່ນວັດຢູ່ໃນເມືອງວັງວຽງເນາະ, ວັດມະຫາທາດເນາະ, ບ້ານວັງວຽງ ເມືອງວັງວຽງ ແຂວງວຽງຈັນເນາະ. ມື້ນີ້ກໍປະມານຕອນທ່ຽງເນາະ. ລົດກໍບໍ່ຫຼາຍປານໃດ. ຕອນແລງໆ ລົດຈະຫຼາຍ. ແລງໆ ລົດຈະຕິດໃນຕົວເມືອງ. ໃນຕົວເມືອງກໍສະອາດ, ຖະໜົນຫົນທາງກໍສະດວກສະບາຍ, ເທຄອນກຣີດເນາະ. ຕອນນີ້ເຮົາກຳລັງຊິເຂົ້າໄປໃນວັດກັນ. ພະພຸດທະຮູບ ບາກໃຫຍ່ໆ. ອັນນີ້ອາດຈະແມ່ນເຈດີເນາະ, ເຈດີ ຫຼືວ່າແມ່ນຜູ້ກໍ່ສ້າງວັດເນາະ, ກໍ່ສ້າງສະຖານທີ່ແຫ່ງນີ້ເນາະ, ແມ່ນສັດທາເນາະ ຍາດໂຍມ. ອັນນີ້ອາດຈະແມ່ນພະທາດເນາະ, ພະທາດແບບກະດູກຂອງເຈົ້າອາວາດ. ກໍຈະມີຮູບປັ້ນເນາະ. ຮູບປັ້ນຍັກ. ເພິ່ນກໍເປີດ ໜ້າຈະໃຫ້ຄົນເຂົ້າໄປເນາະ, ເຂົ້າໄປກາບໄຫວ້ພະພຸດທະຮູບອົງໃຫຍ່, ພະປະທານເນາະ, ເຂົາເຈົ້າຮ້ອງພະປະທານ. ມືດຕື້ໆເລີຍ ເຂົ້າໄປທາງໃນ ມືດຕື້ໆ ບໍ່ມີໄຟເນາະ. ເຮົາກໍບໍ່ຕ້ອງເຂົ້າໄປທາງໃນກໍໄດ້, ເຮົາກໍຢູ່ທາງນອກນີ້ເອົາ. ອາລາມເນາະ ເຂົາເຈົ້າຮ້ອງອາລາມ ແລ້ວກະຈະມີພະປະທານ. ວັດນີ້ຄືຊິແມ່ນເກົ່າແກ່ຫຼາຍ ເພາະວ່າບ້ານເຮົາຝົນຕົກເນາະ ມັນກໍຈະມີ ເຂົາເຈົ້າຮ້ອງແບບໄຄເນາະ ຂຶ້ນມາຈາກຝາຜະໜັງ ຫຼື ກຳແພງ. ຊ່ວງນີ້ກໍລະດູຝົນແດ່ ຊ່ວງນີ້ກໍອາດຈະເປັນທີ່ພັກຂອງສົງເນາະ ຫຼືວ່າພວກເຂົາເຈົ້າເຮັດວຽກເຮັດການໃຫ້ວັດຈັ່ງຊີ້ນະ. ປຸກເປັນແບບຫ້ອງແຖວບັກງາມໆເນາະ. ສ່ວນຫຼາຍແລ້ວແບບຄົນມາແຕ່ບ່ອນອື່ນບ່ອນໄກ ເຂົາເຈົ້າກໍບໍ່ຢາກພັກໂຮງແຮມ ເຂົາເຈົ້າກໍມາພັກຢູ່ວັດ ແບບພວກຄູບາອາຈານເນາະ.